ເນາະ. ມາເທື່ອນີ້ເຈີແພດຜູ້ຍິງເດ້ພີ່ນ້ອງເນາະ ເປັນດອກໄມ້ງາມບານປ່າປະດັບບ້ານເພິ່ນນີ້ແຫຼະ. ອັນນີ້ເຕັມທົ່ວໃນບໍລິເວນນີ້ເລີຍ ນີ້ ແລ້ວກໍມີພູເຂົາປ່າເຂົາ ບໍ່ມີເສັ້ນທາງເນາະ ເຮົາບໍ່ເຂົ້າມານີ້ ມາແຕ່ລ້າງເຂົ້າ ພາເຂົ້າພານ້ຳ ລ້າງເປັດໄກ່ເພິ່ນທີ່ເພິ່ນລ້ຽງນີ້ເຕັມເລີຍ. ເຂົ້າຊິເອົາໄປເຮັດເລົ້າໄຫບໍ່? ໂອ້ ມາຊື້ໂຮງສີນີ້ ເຮັດຈາກໄຮ່ຈາກສວນໂດຍສະເພາະເລີຍ. ກາບທັກທາຍສະບາຍດີບັນຍາກາດຍາມແລງທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ອອກເດີນທາງກັບທີມງານເນາະ ຕໍ່ຈາກຄລິບມື້ວານພີ່ນ້ອງເນາະ ກະພາກັນເດີນທາງມຸ່ງໜ້າສູ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ແຕ່ວ່າໃນການເດີນທາງຂອງທາງເຮົາກະມີການສະດຸດ ກະຄືມີທີມງານ ກະຄືທາງອ້າຍສີຫອມ ແລະກະບ່າວໃຈເນາະ ເພິ່ນຕິດພາລະກິດທາງຄອບຄົວ ແລະເພິ່ນກະໄດ້ເດີນທາງກັບບ້ານກ່ອນ. ແລ້ວບ່າວຕຸກ ແລະກະພໍ່ຕາແອະພີ່ນ້ອງເນາະ ກະຖືວ່າຍັງບໍ່ລົດລະຄວາມພະຍາຍາມ ໄດ້ອອກເດີນທາງມຸ່ງໜ້າສູ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ. ແຕ່ຕອນນີ້ມາຮອດບ້ານວັງພາງ ເມືອງບົວລະພາ ແຂວງຄຳມ່ວນນີ້ເນາະ ແລ້ວເຮົາຈະມາພັກຢູ່ຈຸດນີ້. ຈຸດນີ້ກະຄືຈຸດທີ່ເຮົາພັກເປັນປະຈຳ ນັ້ນກະຄືຫໍພັກແພດພີ່ນ້ອງເນາະ ຫຼືວ່າເຮົາເອີ້ນວ່າໂຮງໝໍນ້ອຍໃນເຂດຊົນນະບົດພີ່ນ້ອງ. ນີ້ມີຢູ່ສາມຫຼັງ ມາແຕ່ລະເທື່ອເຮົາຈະມາພາກັນມາພັກຢູ່ນີ້ພີ່ນ້ອງເນາະ. ຈຸດອັນນີ້ຄືຈຸດທີ່ເຮົາພັກເນາະ. ໃນບັນຍາກາດຍາມແລງໆນີ້ ຈະພາທ່ານຜູ້ຊົມໄປເລາະທ່ຽວຊົມເບິ່ງບັນຍາກາດບ້ານສວນ. ບ້ານສວນ ບ້ານສວນ. ໂອ້ ເມົາແລ້ວບໍ່ນີ້? ບໍ່ໄດ້ເມົາ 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 ກິນເຂົ້າ. ເອົາ ກິນ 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 ດຽວລໍຖ່າຍຄລິບກ່ອນເດີ. ເຈົ້າ ລໍຖ່າຍຄລິບກ່ອນ. ຢູ່ດີມີແຮງ ແຂງແຮງ ແຂງແຮງຄືເກົ່າ ສຸຂະພາບ ບໍ່ເປັນຫຍັງ. ຖ່າຍມາແລ້ວ ໄປມາແລ້ວ. ໂດຍ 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 ມາຄືເກົ່າ ມາສອງຄົນ ແຂງແຮງ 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 ແຂງແຮງ. ເຮັດໄດ້ມີບໍ່? ເບິ່ງແລ້ວ ໂຕເທົ່າໃດ? ປະມານແສນໜຶ່ງ. ເອົາ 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 ນີ້ ສະບາຍດີສາວແພດ. ສະບາຍດີ ສະບາຍດີ. ນີ້ນ້ອງສາວແພດໃນຊົນນະບົດໄດ໋ນີ້ເນາະ. ມາແຕ່ເມືອງບົວລະພາພຸ້ນແມ່ນບໍ່? ແມ່ນ ເພິ່ນໝູ່ມາປະຈຳຢູ່ນີ້ເນາະ. ປະຈຳຢູ່ນີ້. ມາແຕ່ລະເທື່ອພີ່ນ້ອງເນາະ ມາແຕ່ລະເທື່ອນີ້ເຫັນເຈີແຕ່ແພດຜູ້ຊາຍເນາະ. ມາເທື່ອນີ້ເຈີແພດຜູ້ຍິງເດ້ພີ່ນ້ອງເນາະ ເປັນດອກໄມ້ງາມບານປ່າປະດັບບ້ານເພິ່ນນີ້ແຫຼະ. ບ້ານນີ້ມີຈັກຫຼັງຄາບ້ານນີ້? ມີເຈັດຫຼັງຄາເຮືອນ. ເຈັດຫຼັງຄາ. ແປດຄອບຄົວ. ມີເຈັດຫຼັງຄາໜຶ່ງເນາະ ບໍ່ໄດ້ຫຼາຍເນາະ. ແມ່ນ. ເປັນໄດ້ມາຢູ່ພີ້ຈັກເດືອນແລ້ວ? ແຕ່ເດືອນ 8. ແຕ່ເດືອນ 8 ບໍ່? ແມ່ນ. ຖືກມາຢູ່ພີ້? ແມ່ນ. ໂອ້ ນີ້ພີ່ນ້ອງ ປະມານ 6-7 ເດືອນນີ້ແຫຼະ. ຜູ້ສາວໂຕນ້ອຍໆເນາະ ພາຜູ້ມາຢູ່ຕາມປ່າຕາມດົງຕາມພູຕາມຜາ ນີ້ຕາມເສັ້ນທາງທີ່ເຮົາມາ ຄວາມລຳບາກກະຈັກບໍ່ຢາກເວົ້າເລີຍ. ຍາກບໍ່? ຍາກຫຼືວ່າງ່າຍໃນການປັບສະພາບເຂົ້າໃນການມາໃຊ້ຊີວິດຢູ່ໃນເຂດຫ່າງໄກສອກຫຼີກຄືຈັ່ງຊີ້ ໂດຍທີ່ວ່າບໍ່ມີໄຟຟ້າ ມີໄຟຟ້າຢູ່ແຕ່ວ່າບໍ່ມີສັນຍານໂທລະສັບ ເປັນຈັ່ງຊີ້? ກະຢາກຍາກເນາະ ເຮົາເຄີຍຢູ່ແບບສະບາຍແລ້ວ ເຄີຍມີໄຟຟ້າ ເຄີຍມີສັນຍານ ມາຢູ່ພີ້ມັນບໍ່ມີໄຟຟ້າ ບໍ່ມີສັນຍານ ກະຢາກປັບສະພາບ ຢາກຍາກແດ່ໜ້ອຍໜຶ່ງ. ຍາກໜ້ອຍໜຶ່ງເນາະ. ແມ່ນ. ຖືວ່າຄວາມຫຍຸ້ງຍາກກະຄືເວົ້າເລື່ອງສັນຍານໂທລະສັບພີ່ນ້ອງເອີຍ ຫຼືວ່າສັນຍານອິນເຕີເນັດນີ້ແຫຼະ. ເຮົາເຄີຍຫຼິ້ນ ເຄີຍຢູ່ກັບມັນໃນແຕ່ລະມື້ເນາະ. ໂດຍ. ມັນມາພີ້ເພິ່ນເລື່ອນເຄຍເບິ່ງແຕ່ໂທລະສັບຊື່ໆ ແມ່ນບໍ່? ແມ່ນ. ກະເລີຍປັບຍາກ ມາທຳອິດນີ້ປັບຍາກແມ່ນບໍ່? ແມ່ນ ຍາກ. ດຽວນີ້ເດ້ ປັບເຂົ້າໄດ້ແລ້ວບໍ່? ກະໄດ້ແລ້ວ. ກະໄຄໆແດ່ເນາະ. ແມ່ນ. ຄັນອົດບໍ່ໄດ້ອີ່ຫຼີກະຂີ່ລົດອອກໄປເນາະ ຫຼິ້ນແຖວກະເຕາະແມ່ນບໍ່? ແມ່ນ. ກະຊິມີຢູ່ປະມານ ແຕ່ນີ້ໄປກະປະມານຮອດບໍ່ 10 ປາຍກິໂລ. ໜ້າຈະຮອດ ປະມານນີ້ແຫຼະເນາະ. ແມ່ນ. ມື້ນີ້ທີມງານເຮົາສອງຄົນກັບພໍ່ແຕະພາກັນມາພັກ ຂໍພັກນຳຫໍພັກສາວແພດ ເພາະວ່າມີຫຼາຍຫຼັງພີ່ນ້ອງເນາະ. ນີ້ ໜຶ່ງ ສອງ ສາມ ສາວແພດພັກຢູ່ບ່ອນໃດ? ມີສອງຫຼັງ ແພດພັກຢູ່ນີ້. ເອີ ແພດພັກຢູ່ນີ້ເນາະ. ແມ່ນ. ຕົວນີ້ ສຸກສາລາ ສຸກສາລາ ໂຕທາງຫຼັງນັ້ນເນາະ ຂອງຜູ້ຊາຍເນາະ ຕົວນັ້ນເນາະ. ແມ່ນ ຂອງຜູ້ຊາຍ. ແຕ່ກີ້ມັນມີອາຈານສອນ ແລ້ວກໍເຈົ້າມານອນຢູ່ນີ້. ດຽວນີ້ບໍ່ມີ ບໍ່ມີແລ້ວ. ແມ່ນ. ໂອເຄ ເອົາ ດຽວໃຫ້ສາວແພດເພິ່ນເນາະ ສາວແພດເພິ່ນໄປຫາເລາະຊື້ໄກ່ຄ່ຳໆຈັກໜ້ອຍ. ມື້ແລງດຽວຊິຖ່າຍວິຖີຊີວິດຂອງນ້ອງເພິ່ນ ທີ່ເພິ່ນມາພັກຢູ່ນີ້ ມາ ຄັນຊິວ່າແລ້ວກໍມາເຮັດບຸນ ຄັນຊິວ່າເນາະ ເພາະວ່າເພິ່ນມາຊ່ວຍເຫຼືອເນາະ ຄົນທຸກຄົນຍາກຢູ່ໃນເຂດຊົນນະບົດ ກໍຄືນີ້ແຫຼະ ເວລາເຈັບໄຂ້ໄດ້ປ່ວຍ ມີຫຍັງຕ່າງໆ ກໍມີແພດໝໍນີ້ແຫຼະເນາະ. ກະດຽວບັນຍາກາດພີ່ນ້ອງ ບັນຍາກາດຍາມແລງ ດຽວພາທ່ານຜູ້ຊົມເລາະເບິ່ງບັນຍາກາດທີ່ສວຍໆງາມໆເນາະ. ອັນນີ້ເປັນສາຍເຊກອກພີ່ນ້ອງ ສາຍເຊກອກ. ໂອ້ຍເນາະ ບັນຍາກາດດີໆພີ່ນ້ອງ. ນີ້ ອັນນີ້ຄືເສັ້ນທາງທີ່ເຮົາເດີນທາງມາເນາະ ໃນເສັ້ນທາງທີ່ລຳບາກຄົດໂຄ້ງເນາະ ຂຶ້ນພູລົງເຂົາເນາະ ເສັ້ນທາງຄຸກຄັກຄືຈັ່ງຊີ້. ເຮົາມາເຈີກັບບັນຍາກາດເນາະ ທີ່ສວຍງາມຄືຈັ່ງຊີ້ ເຮົາກໍຮູ້ສຶກວ່າປະທັບໃຈທຸກຄັ້ງທີ່ໄດ້ເດີນທາງມາ. ອັນນີ້ເປັນເຊກອກພີ່ນ້ອງເນາະ ປ່າຕົ້ນນ້ຳກໍຈະເປັນສາຍເຊນ້ອຍໆເນາະ ນີ້ທີ່ມີສາຍນ້ຳເຊກອກໄຫຼຜ່ານ ແລ້ວກໍມີປູປານາໜ້ຽວເຕັມທົ່ວໃນບໍລິເວນນີ້ເລີຍ. ນີ້ ແລ້ວກໍມີພູເຂົາ ປ່າເຂົາລຳເນົາໄພ ນີ້ ມີສາຍລົມສາຍນ້ຳ ສາຍ ອັນນີ້ແມ່ນບໍ່ມີແຫ້ງເລີຍພີ່ນ້ອງເອີຍ ຈະຕະຫຼອດແລ້ງຕະຫຼອດຝົນຕະຫຼອດປີຄືຈັ່ງຊີ້ເລີຍເນາະ. ສາຍເຊກອກໄຫຼລົງສູ່ສາຍເຊໂປນພຸ້ນລະ ເປັນໝູ່ບ້ານນ້ອຍໆເນາະ. ຄືນ້ອງສາວເພິ່ນດັ່ງທີ່ເຮົາໄດ້ສຳພາດເມື່ອກີ້ນີ້ ກະເປັນຕາໜ້າອີ່ຕົນເພິ່ນຢູ່ເນາະ ເພິ່ນມາຢູ່ຜູ້ດຽວໄດ້ນັ້ນນະເນາະ ເພາະວ່າແພດຜູ້ໜຶ່ງເພິ່ນມີວຽກທຸລະດ່ວນ ກໍເລີຍເດີນທາງກັບບ້ານກ່ອນ ກໍມີແຕ່ເພິ່ນຢູ່ຜູ້ດຽວ. ຖ້າບໍ່ເຂັ້ມແຂງອີ່ຫຼີ ຖ້າບໍ່ຈຳເປັນແທ້ໆນີ້ເນາະ ໃນໜ້າທີ່ວຽກງານນີ້ ເຮົາກໍໜ້າອີ່ຕົນສົງສານເດ້ ທີ່ເຂົາເຈົ້າຈະມາຜະຈົນໄພ ຫຼືວ່າລຳບາກຄືຈັ່ງຊີ້. ແຕ່ບ່າວຕຸກເອງ ລຳພັງແຕ່ບ່າວຕຸກນີ້ເຄີຍມາສິດສອນຢູ່ບ້ານຫ້ວຍແຮດ ຂຶ້ນໄປເສັ້ນທາງໂຕນີ້ ກໍຖືວ່າບໍ່ທຳມະດາເນາະ ຖືວ່າໃຊ້ຊີວິດຢູ່ໃນເຂດຊົນນະບົດນີ້ 5 ປີເນາະ ກ່ອນຈຶ່ງຕັດສິນໃຈອອກ ແລ້ວກໍມາຖ່າຍຄລິບເຮັດຢູທູບຄືຈັ່ງຊີ້ເນາະ ແລ້ວກໍໄດ້ກັບມາເຢືອນຖິ່ນເກົ່າ. ນີ້ ພາມາເບິ່ງບັນຍາກາດພີ່ນ້ອງ ບໍ່ຄ່ອຍເຫັນສັດລ້ຽງເນາະ ສັດລ້ຽງນີ້ຈະເປັນຕອນເຊົ້າ ຕອນເຊົ້ານີ້ມາເຕັມເລີຍ. ນີ້ເປັນໝູ່ບ້ານນ້ອຍໆເນາະ ຕັ້ງຢູ່ທ່າມກາງຫຸບເຂົາເນາະ ມີປ່າເຂົາລຳເນົາໄພທີ່ປົກຄຸມໄປທົ່ວບໍລິເວນດັ່ງກ່າວ. ຖ້າບໍ່ມີເສັ້ນທາງເນາະ ເຮົາບໍ່ເຂົ້າມານີ້ ເຮົາບໍ່ຮູ້ຊ້ຳໃນບໍລິເວນດັ່ງກ່າວນີ້ຈະມີໝູ່ບ້ານຄົນ ຫຼືວ່າມີຄົນອາໄສຢູ່ ເພາະວ່າມັນແທບຈະວ່າບໍ່ມີໃຜເດີນທາງອອກໄປໃສເລີຍເນາະ. ບ້ານຊວນ ໂອ້ ເຮັດອີ່ສັງນີ້ ລ້າງພາເຂົ້າ. ເອີ ສະບາຍເນາະ ລົງນ້ຳນີ້ເລີຍ. ເອີ ນີ້ພີ່ນ້ອງ ມາແຕ່ລ້າງເຂົ້າ ພາເຂົ້າພານ້ຳ ລ້າງຖ້ວຍລ້າງບ່ວງ ຢູ່ນ້ຳເຊກອກ ເຊກອກບໍ່ນີ້? ເອີ ເຊກອກ. ເອີ ໄຫຼລົງໄປປູ້ນເລີຍເນາະ ບ້ານວັດບ້ານຫຍັງພຸ້ນເລີຍເນາະ. ບ້ານວັດພຸ້ນ ເຊໂປນນະ. ເອີ ໄປຮອດເຊໂປນພຸ້ນບໍ່? ເອີ. ເອີ ນີ້ ອັນນີ້ຄືວ່າສາຍເຊກອກພີ່ນ້ອງ. ນີ້ພໍ່ເຖົ້າເພິ່ນໄປອາບນ້ຳພ້ອມ ແລ້ວກະໜຶ້ງ ແລ້ວເພິ່ນກໍລ້າງຊາມລ້າງຫຍັງມາພ້ອມເນາະ. ໂອ້ ພຸ້ນ ເປັດໄກ່ເພິ່ນທີ່ເພິ່ນລ້ຽງນີ້ເຕັມເລີຍ. ບ້ານຊວນ ເອີ ພໍ່ເຖົ້າໄປໃສ ພໍ່ເຖົ້າໄປໃສ? ເອີ ນີ້ພີ່ນ້ອງ ຝົນບໍ່ໄດ້ຕົກບໍ່ທາງພີ້? ບໍ່ໄດ້ຕົກເລີຍລະ. ອັນນີ້ຫຶມໆມາແລ້ວເດ້ ວ່າບໍ່ຕົກກະ. ເອົາຕົກແຖວນັ້ນນະ ແຖວບາງກະຕໍອັນນັ້ນນະ. ເອົາ ແຖວນີ້ບໍ່ຕົກບໍ່? ໂອ້ ແຖວນີ້ບໍ່ຕົກພີ່ນ້ອງ ມີແຕ່ຕົກຕອນນັ້ນ. ເອົ້າ ຄືບໍ່ເຫັນງົວເນາະ ງົວມັນບໍ່ເຂົ້າມາບໍ່? ຕະແກງ. ງົວຊາວບ້ານນີ້. ອ້າວ ຕອນເຊົ້າ ບັນຍາກາດຍາມເຊົ້າຄືເຫັນສະນະງົວ. ເຫັນງົວແຕ່ບ້ານແມ່. ໂອ້ ງົວບ້ານນັ້ນບໍ່ມາຢູ່ນີ້? ບ້ານແມ່ກໍຢູ່ ຫາກິນແຖວນີ້. ເອີ ອັນນີ້ມັນບໍ່ໄດ້ມາແລ້ວ ມັນບໍ່ໄດ້ເຂົ້າມາແລ້ວ. ຈັກໜ້ອຍພຸ້ນແຫຼະເນາະ. ງົວນີ້ພີ່ນ້ອງເອີຍ ຈັກໜ້ອຍພຸ້ນມັນຈະຊິເຂົ້າມາແລ້ວນີ້ໄດ໋. ໂອ້ ສະອອນແຕ່ເປັດໄກ່ເພິ່ນລ້ຽງນີ້ແຖວນີ້ ໄກ່ທຳມະຊາດເນາະ. ອ້າວ ໝູຂາຍໝົດແລ້ວບໍ່ ໝູນີ້? ເອີ ຂາຍໝົດແລ້ວ. ເອີ ແຍະແລ້ວພີ່ນ້ອງເອີຍ. ໝູເພິ່ນກໍຂາຍແລ້ວຮຽບຮ້ອຍ. ໂອ້ຍ ມັນຕາຍ. ໂອ້ ເນາະໆໆ ຂາຍກໍໄດ້ເງິນເດ້ລະ. ລຸບເອີຍ ແນວນີ້ຊະ. ເອີໆໆ ເອົາ ບັນຍາກາດ ຈັ່ງຊິພາທ່ານຜູ້ຊົມໄປເລາະເບິ່ງວິຖີຊີວິດຂອງໝູ່ບ້ານໃນຊົນນະບົດກ່ອນເນາະ. ມາກັບບັນຍາກາດຄ້ອຍຄ່ຳລົງແລງພີ່ນ້ອງເອີຍ. ເຮືອນຫຼັງນັ້ນກໍເປັນເຮືອນຮ້າງ ຫຼັງນີ້ກໍເປັນເຮືອນຮ້າງ ສອງຫຼັງເປັນເຮືອນຮ້າງໝົດແລ້ວເນາະ. ບໍ່ຮູ້ເຂົາຈະຍ້າຍຖິ່ນຖານໄປຢູ່ໃສເນາະ. ບັນຍາກາດຄ້ອຍຄ່ຳລົງແລງກະຢາກຊິມືດໆເນາະ ເພາະວ່າເຮົາເດີນທາງມາ ມາຄ່ຳແດ່ໜ້ອຍໜຶ່ງເນາະ. ເບິ່ງຍາຍເພິ່ນກໍຈັກມາ ກຳລັງມາແຕ່ໃສນີ້. ເຫັດເປັດໄກ່ເພິ່ນ. ນີ້ແມ່ນບັນຍາກາດພີ່ນ້ອງເນາະ ບັນຍາກາດທີ່ສວຍງາມ ທ່າມກາງທຳມະຊາດ. ບັນຊວນ ມາແຕ່ທາງໃດ? ໂອ້ ໄປລ້າງເຂົ້າ. ເບິ່ງແດ່ ເອີ ເຂົ້າຊິເອົາໄປເຮັດເລົ້າໄຫບໍ່? ໂອ້ ນີ້ແມ່ເພິ່ນກຳລັງຊິໄປເຮັດເລົ້າໄຫ. ເຮັດມື້ນີ້ເລີຍບໍ່? ຍັດມື້ນີ້ເລີຍບໍ່? ບໍ່. ເອົາລ້າງແລ້ວໄປໜຶ້ງກ່ອນບໍ່? ແປ້ງອີກ. ໂອ້ ໃສ່ແປ້ງກ່ອນ. ມື້ອື່ນຫົວຈັ່ງ ມັນອອກນ້ຳອະ. ເອີ ມັນອອກນ້ຳພຸ້ນເນາະ ຈັ່ງຍັດເນາະ. ເອີ ໂອ້ ອັນນີ້ເປັນລ້າງໄວ້. ແຖວນີ້ຍັງມີເນາະ ແບບນີ້ເນາະ. ປະບໍ່ໄດ້ເນາະ. ຍັງນຳໃຊ້ຢູ່ພີ່ນ້ອງນີ້ ເຂົາເຈົ້າເປັນລ້າງ. ຖ່າຍຊູຈຸກຣວງໄວ້ເດ້. ເອີ ແມ່ນແຫຼະ. ນີ້ພີ່ນ້ອງເພິ່ນນະ ແມ່ນເອີຍ ເຕີເຕິງຊີດີເລີຍ. ເຮີມແຍະ ແມ່ນບໍ່ ເຕີງຊີດີເຮີມເລີຍ. ເອີ ເຮີມເລີຍເອີຍ ເຮີມແຍະເລີຍ. ນີ້ພີ່ນ້ອງ ເຮືອນເພິ່ນຢູ່ນີ້ເນາະ ເພິ່ນໄປເອົາເຂົ້າມາ ແລ້ວກໍໄປໜຶ້ງໄປລ້າງ. ຫຼັງຈາກລ້າງແລ້ວກໍເພິ່ນກໍຈະເອົາໄປເຮັດເລົ້າໄຫພີ່ນ້ອງເນາະ. ຍັງຮັກສາໄວ້ຄືເກົ່າ ຮີດເກົ່າຄອງເດີມ. ເອີ ບ້ານນີ້ນີ້ເປັນຊື່ແທ້ແລ້ວແມ່ນບ້ານວັງພາງ ແຕ່ວ່າຂຶ້ນກັບຫ້ວຍແຮດເນາະ. ປະມານຫົກຫຼັງຄາເນາະ ຂຶ້ນກັບຫ້ວຍແຮດຄືເກົ່າ. ນີ້ເປັນບ້ານເກົ່າແກ່ດັ້ງເດີມ ບ້ານນ້ອຍໆເນາະ. ນີ້ ອັນນີ້ແມ່ນຂີ້ຫີນ ຂີ້ຫີນທີ່ເຮົາເຫັນນີ້ກໍຄືມັນຈະໄຫຼເຈື່ອນມາແຕ່ເທິງພູ ເປັນຕາມສາຍຫ້ວຍສາຍຮ່ອງ ພັດລົງມາແລ້ວກໍຈະເຫັນຂີ້ຫີນຢູ່ກະແຈະກະຈາຍ. ເລີ່ມຕົ້ນໃນການເດີນທາງມານີ້ກໍຄືຈະ ທຳອິດກໍຈະແມ່ນອອກມາເຮັດໄຮ່ພີ່ນ້ອງເນາະ. ຫຼັງຈາກເຂົາເຈົ້າອອກມາເຮັດໄຮ່ເຮັດສວນ ຫຼັງຈາກນັ້ນເຂົາເຈົ້າກໍຈະມາເລີ່ມມາຕັ້ງເຮືອນຫຼັງໜຶ່ງສອງຫຼັງ ແລ້ວກໍຈະເລີ່ມຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເນາະ. ອັນນີ້ຄືກົກປາຍສາເຫດໃນການຍ້າຍຖິ່ນຖານ ແລ້ວກໍມາຕັ້ງຢູ່ນີ້ເນາະ. ມີລູກມີເຕົ້າ ແລ້ວກໍພາກັນອອກມາຢູ່ເນາະ. ກໍສ່ວນຫຼາຍກໍຈະເປັນຄອບຄົວນີ້ແຫຼະ ເປັນຄອບຄົວ ຄອບຄົວອອກມາ ຍ້າຍອອກມາຢູ່ນີ້ເນາະ. ໂອ້ ຄັກເນາະ ມີສຽງນົກສຽງໜູພ້ອມ. ໂອ້ ຜູ້ບ່າວ ຜູ້ບ່າວເຮີມ ຜູ້ບ່າວຫຼໍ່ປະຈຳໝູ່ບ້ານ ພີ່ນ້ອງ. ມີແຕ່ຜູ້ບ່າວເນາະ ບໍ່ມີຜູ້ສາວເນາະ. ສາວໄປເຮັດວຽກແລ້ວ ຜູ້ສາວໄປເຮັດວຽກໝົດແລ້ວ. ຖ່າຍໝົດເລີຍ. ເຮີ້ຍ ຖ່າຍໝົດເລີຍ. ເອີ ຖ່າຍໝົດເລີຍ ຖ່າຍໝົດເລີຍ. ແຕ່ກ່ອນມາເຫັນຕຳເຂົ້າຢູ່ນີ້ເນາະ. ໂອ້ ດຽວນີ້ມີໂຮງສີແລ້ວ ບໍ່ໄດ້ຕຳເລີຍເນາະ. ຕຳແລ້ວ ບາງຫຼັງ ບາງຫຼັງຄາກໍຍັງຕຳບໍ່? ກໍໄປນີ້ແຕ່ເຕຍຈະນາກໍຕຳນີ້ກໍທີ່ເດີ ແມ່ນແລ້ວ. ເນາະ ເລີ່ມພັດທະນາແລ້ວຢູ່ຊົນນະບົດກໍເນາະ ເລີ່ມມີໂຮງສີແລ້ວພີ່ນ້ອງເນາະ. ແລ້ວລະເນາະ ອັນຈູດໄຮ່ແລ້ວມັນລະບໍ່? ເອີ ມີແຕ່ຖ້າສັກໄຮ່ມື້ນີ້ເນາະ ຝົນຕົກລະສັກແລ້ວແມ່ນບໍ່? ເອີໆ ຜູ້ສາວບໍ່ມີແລ້ວ ໄປທຳງານມາແລ້ວພີ່ນ້ອງເອີຍ. ຜູ້ໃນເມືອງບໍ່ໄດ້ຜູ້ສາວໄປທຳງານເດ້. ໂອ້ ມີໂຮງສີແລ້ວ ບ້ານສວນ. ໂອ້ ແລ້ວບັດນີ້ເນາະ ມີໂຮງສີຮຽບຮ້ອຍແລ້ວ ບໍ່ໄດ້ຕຳເຂົ້າແລ້ວບັດນີ້ເນາະ. ເຈົ້າ ເຂົາບໍ່ໄດ້ເຫັນແລ້ວເນາະ ແຕ່ເຈົ້າຕຳເຂົ້າເນາະ. ລູກສາວໄປເອົາຜົວແລ້ວບໍ່ລູກສາວ? ເອົາຜົວແລ້ວ. ເອົາຜົວແຕ່ຊິໃດ? ຢູ່ຍົມມະລາດ. ໂອ້ ໄປຊາວດານັ້ນ ຍົມມະລາດ. ບໍ່ ຜູ້ໜຶ່ງເດ້ຊະ? ມະຫາໄຊ. ມະຫາໄຊ ມະຫາໄຊຍົມມະລາດເນາະ. ມະຫາໄຊຕະແຄກ. ເອີ ແລ້ວບັດນີ້ເນາະ ບໍ່ມີຜູ້ສາວແລ້ວບັດນີ້ເນາະ ບໍ່ມີລູກໃຫ້ຕຳເຂົ້າຊ່ອຍແລ້ວບັດນີ້ເນາະ. ເອີ ເອົາເມືອຢູ່ເຮືອນຜົວເລີຍບໍ່? ເອີ ນີ້ພີ່ນ້ອງ ແຕ່ກ່ອນນີ້ເຫັນລູກສາວແລ້ວດອກຕຳເຂົ້າຢູ່ນີ້ປຶກໆ ເຮົາມາສຳພາດຖ່າຍເພິ່ນເນາະ. ດຽວນີ້ນີ້ແມ່ນລູກສາວເພິ່ນເອົາຜົວໝົດແລ້ວ ໝົດສອງຄົນແລ້ວ ບໍ່ມີໃຜຢູ່ແລ້ວບັດນີ້ ມີແຕ່ລູກຊາຍເນາະ. ຖ້າລູກຊາຍໃຫຍ່ກໍເອົາເມຍມາຢູ່ເຮືອນພຸ້ນແຫຼະເນາະ. ຈະໄດ້ກິນແຮງເນາະ. ເອີ. ສົງໄສບໍ່ມີລູກສາວແລ້ວ ຜົວອີ່ຕົນແລ້ວແມ່ນຜົວຊື້ໂຮງສີໃຫ້ເນາະ. ອີ່ຕົນແມ່ເພິ່ນຕຳເຂົ້າພີ່ນ້ອງເອີຍ. ນີ້ແລ້ວບັດນີ້ເນາະ ບໍ່ໄດ້ມາຢາມບໍ່ລູກສາວນັ້ນ? ໄປແລ້ວເທື່ອໜຶ່ງ. ໂອ້ ມາແລ້ວເທື່ອໜຶ່ງ ໄປອີກແລ້ວເນາະ. ສາວໄປທຳງານມາແລ້ວພີ່ນ້ອງ. ເອົ້າ ໄປ ເຮົາກໍຊິໄດ້ພາທ່ານຜູ້ຊົມເລາະລົງ ຈະມີຢູ່ສາມສີ່ສາວພີ່ນ້ອງ ຢູ່ໃນໝູ່ບ້ານນີ້ ແຕ່ເຂົາເຈົ້າໄປອັນນັ້ນໝົດແລ້ວເນາະ ໄປທຳງານຫາເງິນ ເພື່ອສົ່ງທາງບ້ານນີ້ແຫຼະເນາະ. ບາງຄົນກໍເພື່ອເຮັດເຮືອນເຮັດຊານ ບາງຄົນກໍເພື່ອຊື້ລົດລາງຍານພາຫະນະ ອີງຕາມສະພາບການພີ່ນ້ອງເນາະ. ຜູ້ ນີ້ງົວຄວາຍສັດລ້ຽງເພິ່ນກຳລັງເດີນທາງເຂົ້າມາ ນີ້ແຕ່ພຸ້ນລະ ແຕ່ປ່າແຕ່ດົງພຸ້ນລະພີ່ນ້ອງເອີຍ ແຕ່ບ່ອນມັນໄປຫາຢູ່ຫາກິນ ເລີ່ມເຂົ້າມາແລ້ວນີ້ ທະຍອຍເຂົ້າມາແລ້ວ. ນີ້ ອັນນີ້ແມ່ນສັດລ້ຽງ ສັດລ້ຽງຂອງຊາວບ້ານ. ບັນຍາກາດສວຍງາມເນາະ. ເສຍຢ່າງດຽວກໍຄືບໍ່ມີສັນຍານເນາະ. ຖ້າມີສັນຍານໂທລະສັບນີ້ຄັກເລີຍນະພີ່ນ້ອງເອີຍ ໝູ່ບ້ານແຫ່ງນີ້ນະເນາະ. ແຕ່ວ່າສັນຍານນີ້ບໍ່ມີ ເສັ້ນທາງກະຄ່ອນຂ້າງຈະລຳບາກ ເລີຍເຮັດໃຫ້ຊາວບ້ານເຂດນີ້ເນາະ ຖືວ່າບໍ່ຮູ້ເລີຍແຫຼະວ່າເລື່ອງສົງຄາມ ວ່າເລື່ອງນ້ຳມັນແພງ ມີຫຍັງຕ່າງໆນີ້ ກໍຄືຊິຮູ້ຢູ່ນ້ຳມັນແພງເນາະ. ແຕ່ເລື່ອງສົງຄາມ ເລື່ອງເງິນເຟີ້ ເລື່ອງຫຍັງນີ້ຈະບໍ່ຮູ້ເລີຍ ບໍ່ຮັບຮູ້ຫຍັງໝົດ. ເຂົາເຈົ້າຈະຢູ່ກັບທຳມະຊາດດັ່ງທີ່ເຫັນນີ້ແຫຼະ. ນີ້ເບິ່ງແມ່ເພິ່ນນີ້ກຳລັງເກືອອັນນັ້ນເນາະ ມັນເນາະ ເກືອເປັດເກືອໄກ່ເນາະ. ເກືອໄກ່ບໍ່? ເກືອໝູ. ເກືອໝູ. ເຈມອາລິ ເຈມລວຍ. ນີ້ ໂອ້ ມາບັດນີ້ພີ້ ໄດ້ໂຮງສີໃໝ່ງາມໆແລ້ວ. ຈັກລ້ານນີ້ຊື້ໂຮງສີນີ້? 3 ລ້ານ. ໂອ້ 3 ລ້ານບໍ່? ນີ້ພີ່ນ້ອງ ໄດ້ເງິນ 3 ລ້ານ ມາຊື້ໂຮງສີ ນີ້ໃສ່ກິນນ້ຳມັນໄດ໋ນີ້ເນາະ. ນ້ຳມັນ ກໍສະດວກສະບາຍພີ່ນ້ອງ. ເມື່ອຍເລີຍຕຳເຂົ້າ. ເມື່ອຍເລີຍເນາະ. ເຖົ້າແລ້ວ. ລູກສາວກໍໄປໝົດເລີຍເນາະ. ຜົວໝົດແລ້ວ. ບໍ່ມີໃຜຕຳຊ່ວຍແມ່ນບໍ່? ເບິ່ງນີ້ ເບິ່ງເປັດເບິ່ງໄກ່ເພິ່ນໃຫ້ພີ່ນ້ອງ ຍັງເປັນວິຖີດັ້ງເດີມຢູ່ເດ້. ເປັດໄກ່ເຕັມເລີຍ ເພິ່ນກໍສະດວກສະບາຍຂຶ້ນຫຼາຍເຕີບແລ້ວ ເພາະວ່າເພິ່ນກໍ ໄຟກໍບໍ່ມີ ຍັງ ຍັງໃຊ້ນ້ຳມັນເນາະ. ໃຊ້ຈັກນ້ຳມັນຢູ່ ຖ້າມີໄຟຟ້າກໍເຮົາອາດຈະງ່າຍແດ່ ສະດວກແດ່ ແຕ່ນີ້ບໍ່ມີໄຟຟ້າເນາະ ກໍເລີຍວ່າຕ້ອງໄດ້ໃຊ້ຈັກນ້ຳມັນ ນ້ຳມັນແອັດຊັງແລ້ວເນາະ ມັນກິນເນາະ. ລິດໜຶ່ງ 60 ພັນແຫຼະພີ່ນ້ອງເອີຍເນາະ. ແຖວນີ້ບໍ່ຮູ້ຈັກລິດເທົ່າໃດ ຢູ່ກະເຕາະຕາມທີ່ບ່າວຕຸກໃສ່ມານີ້ລິດ 60. ນີ້ ຮຽບຮ້ອຍ ນີ້ ແມ່ເພິ່ນກຳລັງຊິໄປເກືອໝູບາດນີ້ເນາະ. ເຈມອາລິ ເຈມລວຍ ເຄິ່ງນີ້ເດ້ເນາະ ຕ້ອງເອົາຫ້ຳອ່ອນໆເດ້ ໄປເກືອໝູນີ້. ເອົາ ນີ້ແຫຼະພີ່ນ້ອງເອີຍ ຄືວິຖີຊີວິດ ຖືວ່າແສງກໍເລີ່ມໝົດແລ້ວ ເນື່ອງຈາກວ່າຖ້າເຮົາມາຫາກັນມາຄ່ຳເນາະ ຮອດຄ່ຳ ຮອດຄ່ຳແລ້ວກໍເລີຍບໍ່ມີແສງ ແສງໝົດ. ດຽວມື້ອື່ນເຊົ້າພີ່ນ້ອງ ມື້ອື່ນເຊົ້າດຽວຈະມາເກັບເອົາບັນຍາກາດວິຖີຊີວິດຂອງເພິ່ນ ຫຼັງຈາກທີ່ເພິ່ນຕື່ນນອນມາເນາະ ມາເບິ່ງບັນຍາກາດ ດັ່ງທີ່ເຫັນນີ້ແຫຼະ. ເບິ່ງນີ້ ສັດລ້ຽງຂອງເພິ່ນນີ້ຖືວ່າຫຼາຍໆ ເພາະວ່າມັນອີ່ມ ມັນກິນອີ່ມເນາະ ເພາະວ່າກິນເຂົ້າສົດໆ ເຮົາໄດ້ກິນເຂົ້າທີ່ເຂົາເຈົ້າເຮັດຈາກໄຮ່ຈາກສວນໂດຍສະເພາະເລີຍ. ຫຼັງຈາກທີ່ພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດຍາມຄ່ອຍຄ່ຳລົງແລງເນາະ ທີ່ບ້ານວັງພາງ ກໍຂຶ້ນກັບບ້ານຫ້ວຍແຮດເນາະ ຄືເກົ່າ ກໍຄືບ້ານນ້ອຍໂຮມບ້ານໃຫຍ່ ແຕ່ວ່າກໍຈະຫ່າງໄກກັນປະມານ 5 ກິໂລເນາະ ຖ້າບໍ່ກວ່າໄດ໋ພີ່ນ້ອງເອີຍ. ເສັ້ນທາງແຕ່ບ້ານວັງພາງຫາບ້ານຫ້ວຍແຮດເນາະ ໜ້າຈະປະມານເປັນ 10 ກິໂລພຸ້ນແຫຼະເນາະ. ມື້ນີ້ແມ່ນທີມງານເຮົາສອງຄົນເນາະ ທັງບ່າວຕາແອະພ້ອມ ກໍພາກັນນີ້ແຫຼະ ມານອນຢູ່ທີ່ສຸກສາລາວັງພາງເນາະ ໂດຍທີ່ເຮົາບໍ່ໄດ້ຂຶ້ນໄປນອນຫ້ວຍແຮດ ມີແຕ່ມື້ອື່ນເຊົ້າເຮົາຈຶ່ງເກັບເອົາຮູບພາບບັນຍາກາດຂອງໝູ່ບ້ານນີ້ໃນຍາມເຊົ້າ ກ່ຽວກັບວິຖີຊີວິດຂອງເຂົາເຈົ້າ. ຫຼັງຈາກນັ້ນກໍຊິໄດ້ພາກັນເດີນທາງໄປບ້ານ ໃນລະຫວ່າງທາງກໍຈະມີບ້ານກຸເນາະ ຕ້ອງໄດ້ໄປຖ່າຍບ້ານກຸກ່ອນເນາະ ກໍປະມານຮອດບໍ່ ປະມານ 10 ຫຼັງຄາ ບາງທີກໍບໍ່ຮອດ ແລ້ວເຮົາກໍຊິໄດ້ ເດີນທາງໄປເກັບເອົາພາບບັນຍາກາດບ້ານຫ້ວຍແຮດ ຫຼັງຈາກທີ່ເຮົາບໍ່ໄດ້ເດີນທາງມານີ້ກໍດົນເຕີບເນາະ ແລະກໍຊິໄດ້ອວຍຄືນເນາະ ເລາະຖ່າຍຄລິບເບິ່ງບັນຍາກາດ ແລ້ວກໍຈະໄປແວ່ຫາອາຈານບຸນມີ ໄປພັກນຳອາຈານບຸນມີ ແລ້ວກໍຊິເລາະຫຼາຍໆເສັ້ນທາງໃນການເດີນທາງໃນຄັ້ງນີ້. ເສຍດາຍແຕ່ວ່າທີມງານເຮົາມາບໍ່ຄົບພີ່ນ້ອງເນາະ ມາແລ້ວກະໄດ້ເດີນທາງກັບເມືອ ເພາະວ່າທາງທີມງານເຮົາກໍຕິດພາລະກິດຫຼາຍຄົນ ເຮົາກໍເຂົ້າໃຈ ແຕ່ວ່າບ່າວຕຸກນີ້ກໍຕ້ອງໄດ້ເດີນທາງຕໍ່ ເພາະວ່າມັນຄືໜ້າວຽກຂອງບ່າວຕຸກເນາະ ທີ່ຫາລ້ຽງຄອບຄົວ ອັນໜຶ່ງ ອັນສອງກໍຄືເກັບເອົາຮູບພາບບັນຍາກາດໃນເຂດຊົນນະບົດ ເພື່ອຢາກໃຫ້ທຸກທ່ານທີ່ເດີນທາງເຂົ້າມາຕິດຕາມຮັບຊົມເນາະ ເບິ່ງຄລິບວິດີໂອຂອງບ່າວຕຸກນີ້ໄດ້ຄວາມສຸກເນາະ ໄດ້ແບ່ງປັນຄວາມສຸກ ແລະກະຄວາມຮູ້ໃຫ້ກັບທຸກທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວເນາະ. ເອົາ ໂອເຄ ທ່ານຜູ້ຊົມເນາະ ມື້ອື່ນເຈີກັນໃໝ່ເນາະ ບ່າວຕຸກຈະນຳເອົາຮູບພາບບັນຍາກາດມາຝາກມາຕ້ອນທ່ານຜູ້ຊົມ. ສຳລັບມື້ນີ້ ວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.